ກ່ອນທີ່ຈະຮັບຊົມຄລິບວິດີໂອນີ້, ກ່ອນອື່ນຂໍລົບກວນທ່ານຊ່ວຍກົດຖືກໃຈ, ກົດ Subscribe ຕິດຕາມ ພ້ອມດ້ວຍກົດກະດິ່ງ ເພື່ອທ່ານຈະບໍ່ພາດຄລິບວິດີໂອໃໝ່ໆຈາກຂ້າພະເຈົ້າ. ຈະເຫັນວ່າມັນຈະບວກໃຫ້ເຮົາແຕ່ເດືອນ 1 ມາຮອດເດືອນ 12 ເລີຍເນາະ. ບາດນີ້ຂ້າພະເຈົ້າຢາກໄດ້ 2 ເດືອນ, ສົມມຸດວ່າຂ້າພະເຈົ້າຢາກໄດ້ເດືອນ 1 ກັບເດືອນ 2 ເນາະ, ຂ້າພະເຈົ້າກໍພຽງແຕ່ເລື່ອນຊີດຕົວ N ນີ້ເນາະ ລາກໄປ ລາກໃຫ້ມາຢູ່ຊີດເດືອນທີ 2 ຫັ້ນ ແລ້ວກໍປ່ອຍເນາະ ແລ້ວກໍປ່ອຍ. ແລ້ວເຮົາມາເບິ່ງວ່າຜົນລວມມັນຈະອອກມາແນວໃດນີ້ເນາະ. ມັນຈະເອົາເດືອນທີ 1 ກັບເດືອນທີ 2 ມາບວກກັນເນາະ ໂດຍທີ່ວ່າເຮົາຕັ້ງຊີດສະຕາດກັບຊີດເອັນເປັນໂຕກຳນົດວ່າເຮົາຢາກໄດ້ເດືອນໃດ ຜົນລວມເດືອນໃດເນາະ. ຍົກຕົວຢ່າງວ່າຂ້າພະເຈົ້າຢາກໄດ້ 3 ເດືອນ, ຂ້າພະເຈົ້າກໍລາກຊີດເອັນນີ້ມາຢູ່ຫຼັງຂອງຊີດເດືອນທີ 3 ເນາະ, ແລ້ວສະຕາດມັນຈະຢູ່ທາງໜ້າຂອງຊີດເດືອນທີ 1 ເນາະ. ໝາຍຄວາມວ່າມັນຈະບວກໃຫ້ເຮົາເນາະ ໜຶ່ງ ສອງ ສາມ ເນາະ. ເຮົາມາເບິ່ງຜົນລວມເນາະ ແລ້ວມັນຈະບວກ 3 ເດືອນ, ເດືອນ 1 ກັບເດືອນ 2 ໃນເດືອນ 3. ເຈົ້າ ກ່ອນອື່ນຂໍສະບາຍດີທຸກໆທ່ານເນາະ. ມື້ນີ້ຂ້າພະເຈົ້າຈະມາແນະນຳວິທີການຊຳຄືເກົ່າເນາະ, ແຕ່ວ່າການຊຳຊຸດນີ້ຂ້າພະເຈົ້າຈະເພີ່ມລູກຫຼິ້ນ ເພື່ອໃຫ້ຜົນລວມຂອງເຮົາຫັ້ນ ມັນໄດ້ຮັບຜົນລວມທີ່ວ່າແຕກຕ່າງຢູ່ໃນຊີດດຽວກັນເນາະ. ໂດຍສະເພາະແມ່ນຊີດລວມ ຂ້າພະເຈົ້າຈະເຮັດໃຫ້ມັນອອກມາມີຜົນລວມຂອງປະຈຳເດືອນ, ປະຈຳໄຕມາດ, ປະຈຳປີ ຕາມເງື່ອນໄຂທີ່ເຮົາຕ້ອງການເນາະ, ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໄປເຮັດຫຼາຍໆຊີດສຳລັບຜົນລວມຫັ້ນເນາະ. ແລະ ສຳລັບວິທີ ແລະ ຂັ້ນຕອນຕ່າງໆ ມາຮັບຊົມ ແລະ ຮັບຟັງໄປນຳກັນໄດ້ເລີຍ. ຕົວນີ້ນີ້ແມ່ນໄຟລ໌ທີ່ວ່າຂ້າພະເຈົ້າເຮັດເປັນຕົວຢ່າງ ທີ່ວ່າຄ້າຍໆກັບຄລິບວິດີໂອຜ່ານມາຫັ້ນເນາະ, ສຳລັບການຊຳຫັ້ນ. ຕົວນີ້ນີ້ແມ່ນຂ້າພະເຈົ້າຈະເຮັດເປັນຕົວເລກສົມມຸດຂຶ້ນມາເນາະ ແລະ ຈະແບ່ງອອກເປັນ 12 ເດືອນຄືເກົ່າເນາະ, ແຕ່ເດືອນ 1 ຮອດເດືອນ 12 ແລະ ຈະມີຜົນລວມຢູ່ຫ້ອງນີ້ເນາະ, ຫ້ອງສຸດທ້າຍນີ້ ຂ້າພະເຈົ້າບໍ່ທັນໄດ້ມີຂໍ້ມູນຫຍັງ. ທຳອິດນີ້ເຮົາຊິມາເພີ່ມລູກຫຼິ້ນເນາະ, ເພີ່ມລູກຫຼິ້ນເພື່ອໃຫ້ຜົນອອກມາໃຫ້ມັນໄປຕາມເງື່ອນໄຂຂອງເຮົາ. ໃຫ້ເຮົາມາເພີ່ມຊີດເນາະ ຢູ່ທີ່ເຄື່ອງໝາຍບວກຕົວນີ້ເນາະ, ຄລິກເຂົ້າໄປບາດໜຶ່ງ ແລ້ວມັນຈະມີຊີດເປົ່າຂຶ້ນມາ. ຂ້າພະເຈົ້າໃຫ້ທ່ານເພີ່ມສອງຊີດເນາະ, ສອງຊີດ, ຄລິກເຂົ້າມາອີກບາດໜຶ່ງເນາະ, ມັນຈະເພີ່ມເປັນຊີດຂຶ້ນມາອີກ. ສຳລັບຊີດນີ້ເນາະ ຂ້າພະເຈົ້າຈະມາປ່ຽນຊື່ເປັນສະຕາດເນາະ, ປ່ຽນມາເປັນສະຕາດ. ແລ້ວຊີດຕົວນີ້ຂ້າພະເຈົ້າຈະມາໃສ່ຄຳວ່າເອັນເນາະ, ໝາຍວ່າສຸດທ້າຍເນາະ, ສະຕາດກັບເອັນເນາະ, ເລີ່ມຕົ້ນ ແລ້ວກໍສຸດທ້າຍ. ສຳລັບສະຕາດນີ້ຂ້າພະເຈົ້າຈະປ່ຽນເປັນສີແດງເນາະ, ໃຫ້ເຮົາຄລິກໃສ່ຊີດສະຕາດເນາະ, ຫຼັງຈາກນັ້ນຄລິກຂວາເນາະ. ຫຼັງຈາກນັ້ນຄລິກຂວາ, ຫຼັງຈາກນັ້ນເລື່ອນລົງມາທີ່ແທັບຄັອລເລີ ເລື່ອນລົງມາທີ່ສີແດງ, ຄລິກເຂົ້າໄປບາດໜຶ່ງ. ແລ້ວສຳລັບເອັນນີ້ ຂ້າພະເຈົ້າຈະປ່ຽນໄປເປັນສີຂຽວ, ສົມມຸດວ່າຄລິກເຂົ້າໄປ ແລ້ວເຮົາຈະໄດ້ສອງສີແລ້ວ ເປັນທີ່ຮຽບຮ້ອຍແລ້ວ. ຫຼັງຈາກນັ້ນໃຫ້ເຮົາເຂົ້າມາຫ້ອງຊີດລວມຕົວນີ້, ໃຫ້ເຮົາເຂົ້າມາຫ້ອງຊີດລວມ, ຫຼັງຈາກນັ້ນເລື່ອນມາທີ່ຫ້ອງໃດຫ້ອງໜຶ່ງເນາະ, ຍົກຕົວຢ່າງວ່າຂ້າພະເຈົ້າຈະເອົາຫ້ອງນີ້ ຈະລວມເນາະ. ຫຼັງຈາກນັ້ນເຮົາພິມເທົ່າກັບເນາະ, ພິມເທົ່າກັບ ແລ້ວໃສ່ສູດຊຳເນາະ, ພິມຊຳເຂົ້າໄປ ມັນຈະມີສູດຂຶ້ນມາເນາະ, ເຮົາດັບເບິນຄລິກໃສ່ສູດນີ້. ຫຼັງຈາກນັ້ນໃຫ້ເຮົາເລື່ອນມາທີ່ຊີດເດືອນທີ 1 ນີ້, ຄລິກເຂົ້າໄປບາດໜຶ່ງ ແລ້ວເຮົາເລື່ອນມາທີ່ຫ້ອງທຳອິດຕົວນີ້ເນາະ ທີ່ວ່າຜົນຂອງມັນນີ້, ຄລິກເຂົ້າໄປບາດໜຶ່ງ. ຫຼັງຈາກນັ້ນໃຫ້ເຮົາກົດຊິບແຊ່ໄວ້ ແລ້ວເລື່ອນມາທີ່ເດືອນ 12 ເນາະ, ຄລິກເຂົ້າໄປເດືອນ 12 ບາດໜຶ່ງ. ຫຼັງຈາກນັ້ນໃຫ້ເຮົາກົດເອັນເຕີ ແລ້ວມັນຈະໄດ້ຜົນລວມແຕ່ເດືອນ 1 ມາຫາເດືອນ 12 ເນາະ. ແຕ່ວ່າປະເດັນຂອງມັນ ມັນບໍ່ໄດ້ຢູ່ໃນຕົວນີ້ເນາະ, ຂ້າພະເຈົ້າຈະມາປ່ຽນສູດຕື່ມອີກເນາະ. ໃຫ້ທ່ານດັບເບິນຄລິກທີ່ສູດທີ່ວ່າເຮົາໃສ່ເມື່ອກີ້ນີ້ເນາະ, ດັບເບິນຄລິກເຂົ້າໄປ ແລ້ວມັນຈະມີສູດຂຶ້ນມາແບບນີ້. ຫຼັງຈາກນັ້ນໃຫ້ເຮົາລົບເລກ 1 ນີ້ອອກເນາະ, ລົບແຕ່ເລກ 1 ອອກ ແລ້ວເຮົາພິມຄຳວ່າສະຕາດເຂົ້າໄປ, ສະຕາດ ໃຫ້ຊື່ຂອງມັນເປັນຊື່ດຽວກັນກັບຕົວຊີດສະຕາດນີ້, ຊື່ດຽວກັນ. ແລ້ວສຳລັບເດືອນ 12 ນີ້ ເຮົາກໍລົບອອກເນາະ, ລົບແຕ່ເລກ 12 ເນາະ, ລົບອອກ. ຫຼັງຈາກນັ້ນໃຫ້ເຮົາມາພິມໃສ່ເອັນເນາະ, ໃຫ້ມັນຊື່ຄືກັນກັບຊີດຕົວນີ້ເນາະ, ພິມໃສ່ວ່າເອັນເນາະ. ຫຼັງຈາກນັ້ນໃຫ້ເຮົາກົດເອັນເຕີເນາະ, ກົດເອັນເຕີ. ເມື່ອເຮົາໄດ້ສູດແລ້ວ ໃຫ້ເຮົາລາກສູດຕາມປົກກະຕິຂອງເຮົາເນາະ, ລາກສູດ. ລາກເບື້ອງຊ້າຍ ຫຼືເບື້ອງຂວາ ຈົນມັນຄົບທຸກຫ້ອງເນາະ ໃນສຳລັບຊີດລວມນີ້ເນາະ. ບັດນີ້ເຮົາມາເບິ່ງນຳກັນ ຈະເຫັນວ່າຜົນລວມຂອງມັນນີ້ ມັນຈະອອກມາຄ່າເທົ່າສູນເນາະ. ບັດນີ້ລູກຫຼິ້ນຂອງມັນ ມັນຈະຢູ່ບ່ອນນີ້ເນາະ ມັນຈະຢູ່ບ່ອນຊີດສອງອັນນີ້ເນາະ ຊີດສະຕາດກັບຊີດເອັນນີ້. ພຽງແຕ່ທ່ານເລື່ອນເນາະ ເລື່ອນຊີດສະຕາດນີ້ ໃຫ້ທ່ານຄລິກຊີດຕົວສະຕາດນີ້ ລາກມາເນາະ ລາກມາໄວ້ຢູ່ໜ້າຂອງຊີດເດືອນທີໜຶ່ງເນາະ ແລ້ວກໍປ່ອຍເນາະ ແລ້ວກໍປ່ອຍ ແລະ ຕົວເອັນນີ້ເນາະ ເຮົາກໍເລື່ອນເນາະ ລາກມາໃສ່ຫຼັງເດືອນ 12 ເນາະ. ບັດນີ້ເຮົາມາເບິ່ງ ຄລິກເຂົ້າມາເບິ່ງຫ້ອງຊີດລວມນີ້ເນາະ ຈະເຫັນວ່າມັນຈະບວກໃຫ້ເຮົາແຕ່ເດືອນ 1 ມາຮອດເດືອນ 12 ເລີຍເນາະ. ບັດນີ້ເຮົາຢາກໄດ້ແຕ່ 3 ເດືອນເນາະ ຢາກໄດ້ຜົນລວມຕົວນີ້ໂຊ 3 ເດືອນ ໃຫ້ທ່ານສັງເກດເບິ່ງເນາະ ຕົວໝົດປີນີ້ ເມືອງ A ເທົ່າກັບ 36 ເນາະ. ບັດນີ້ຂ້າພະເຈົ້າຢາກໄດ້ 2 ເດືອນ ສົມມຸດວ່າຂ້າພະເຈົ້າຢາກໄດ້ເດືອນ 1 ກັບເດືອນ 2 ເນາະ ຂ້າພະເຈົ້າກໍພຽງແຕ່ເລື່ອນຊີດຕົວເອັນນີ້ເນາະ ລາກໄປ ລາກໃຫ້ມາຢູ່ຊີດເດືອນທີ 2 ຫັ້ນ ແລ້ວກໍປ່ອຍເນາະ ແລ້ວກໍປ່ອຍ ແລ້ວເຮົາມາເບິ່ງວ່າຜົນລວມມັນຈະອອກມາແນວໃດນີ້ເນາະ. ມັນຈະເອົາເດືອນທີ 1 ກັບເດືອນທີ 2 ມາບວກກັນເນາະ ໂດຍທີ່ວ່າເຮົາຕັ້ງຊີດສະຕາດກັບຊີດເອັນເປັນໂຕກຳນົດວ່າເຮົາຢາກໄດ້ເດືອນໃດ ຜົນລວມເດືອນໃດເນາະ. ຍົກຕົວຢ່າງວ່າຂ້າພະເຈົ້າຢາກໄດ້ 3 ເດືອນ ຂ້າພະເຈົ້າກໍລາກຊີດເອັນນີ້ມາຢູ່ຫຼັງຂອງຊີດເດືອນທີ 3 ເນາະ ແລ້ວສະຕາດມັນຈະຢູ່ທາງໜ້າຂອງຊີດເດືອນທີ 1 ເນາະ ໝາຍຄວາມວ່າມັນຈະບວກໃຫ້ເຮົາເນາະ ໜຶ່ງ ສອງ ສາມ ເນາະ. ເຮົາມາເບິ່ງຜົນລວມເນາະ ແລ້ວມັນຈະບວກ 3 ເດືອນ ເດືອນ 1 ກັບເດືອນ 2 ແລະ ເດືອນ 3. ຖ້າຫາກຂ້າພະເຈົ້າຢາກໄດ້ 6 ເດືອນ ຂ້າພະເຈົ້າກໍເລື່ອນຕົວເອັນນີ້ມາຢຸດຢູ່ທີ່ຫຼັງເດືອນທີ 6 ເນາະ ນີ້ເນາະ ມັນຈະໄດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແລ້ວເຮົາມາເບິ່ງຊີດລວມຂອງເຮົາ ແລ້ວມັນຈະບວກໃຫ້ເຮົາເປັນ 6 ເດືອນເນາະ ແລ້ວມັນຈະບວກໃຫ້ເຮົາເປັນ 6 ເດືອນແບບອັດຕະໂນມັດ. ຖ້າຫາກຂ້າພະເຈົ້າຢາກໄດ້ແຕ່ພຽງເດືອນດຽວ ຂ້າພະເຈົ້າກໍເລື່ອນເອັນນີ້ມາຢູ່ຫຼັງເດືອນທີ 1 ເນາະ ແລ້ວກໍມາເບິ່ງຜົນລວມ ມັນຈະອອກອັນດຽວກັນກັບເດືອນ 1 ເນາະ. ໃຫ້ເຮົາສັງເກດເບິ່ງ ເຫັນບໍ່? ເລື່ອນມາເບິ່ງເດືອນທີ 1 ຜົນຄືກັນເນາະ ຜົນລວມຄືກັນ ອັນດຽວກັນ. ຖ້າຫາກວ່າຂ້າພະເຈົ້າຢາກໄດ້ເດືອນ 4 ກັບເດືອນ 5 ເນາະ ຜົນລວມເດືອນ 4 ກັບເດືອນ 5 ຂ້າພະເຈົ້າກໍລາກຊີດເອັນນີ້ມາໄວ້ເດືອນທີ 5 ທາງຫຼັງເດືອນ 5 ເນາະ ແລະ ສະຕາດເລື່ອນມາໄວ້ທີ່ທາງໜ້າຊີດເດືອນທີ 4 ເນາະ ແລ້ວກໍປ່ອຍເນາະ. ແລ້ວເຮົາມາເບິ່ງວ່າຜົນລວມມັນຈະອອກນີ້ເນາະ ມັນຈະບວກໃຫ້ເຮົາ ໝາຍຄວາມວ່າເຮົາຈະເອົາຕົວນີ້ເປັນຕົວກຳນົດ. ຖ້າຫາກວ່າຂ້າພະເຈົ້າຢາກໄດ້ 6 ເດືອນ ຂ້າພະເຈົ້າກໍເລື່ອນມາໃສ່ຫຼັງຊີດເດືອນທີ 6 ເນາະ ຕົວສະຕາດກໍມາໄວ້ເດືອນທີ 1 ເນາະ ທາງໜ້າ. ເຮົາມາເບິ່ງ ແລ້ວມັນຈະບວກໃຫ້ເຮົາເປັນອັດຕະໂນມັດເລີຍ. ຕົວນີ້ໝາຍຄວາມວ່າເຮົາເພີ່ມລູກຫຼິ້ນໃຫ້ຊີດລວມຂອງເຮົາຫັ້ນ ມັນສາມາດມີຜົນຫຼາຍຮູບແບບ ບໍ່ວ່າຈະເປັນຜົນລວມປະຈຳເດືອນ, ປະຈຳໄຕມາດ, ປະຈຳປີ. ພຽງເທົ່ານີ້ເຮົາກໍສາມາດກຳນົດໃຫ້ມັນອອກມາເປັນຜົນລວມຕາມທີ່ເຮົາຕ້ອງການ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງມາສ້າງຊີດລວມໃຫ້ມັນຫຼາຍຊີດເນາະ. ຖ້າຫາກວ່າເຮົາຢາກໄດ້ຕົວເລກໃດ ເຮົາກໍລາກຊີດນີ້ໄປໄວ້ເນາະ. ກໍພຽງເທົ່ານີ້ເຮົາກໍໄດ້ບົດສະຫຼຸບທີ່ວ່າຕາມທີ່ເຮົາຕ້ອງການ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໄປສ້າງຊີດລວມໃຫ້ມັນຫຼາຍຊີດ ເພາະເປືອງພື້ນທີ່ຊື່ໆເນາະ. ພຽງເທົ່ານີ້ມັນກໍສາມາດເພີ່ມຄວາມສະດວກໃຫ້ເຮົາຂຶ້ນເນາະ ແລະ ເຮັດໃຫ້ເຮົາງ່າຍເນາະ ໃນການເຮັດບົດສະຫຼຸບ. ແລະ ຫາກວ່າເຮົາຢາກໄດ້ເດືອນໃດ ເຮົາກໍພຽງແຕ່ລາກຊີດຕົວນີ້ໄປໄວ້ຕາມເດືອນທີ່ເຮົາຕ້ອງການ. ພຽງເທົ່ານີ້ມັນກໍຄຳນວນໃຫ້ເຮົາໂດຍອັດຕະໂນມັດ. ອັນນີ້ແມ່ນເຮົາເພີ່ມລູກຫຼິ້ນໃຫ້ແກ່ການຊຳເນາະ. ເຈົ້າ, ສຳລັບຄລິບນີ້ ຂ້າພະເຈົ້າຄິດວ່າມັນຈະເປັນປະໂຫຍດໃຫ້ແກ່ບັນດາທ່ານຜູ້ທີ່ວ່າເຮັດບົດສະຫຼຸບເນາະ ກັບຕົວເລກຫັ້ນເນາະ ໃນແຕ່ລະເດືອນ ທີ່ວ່າລາຍງານເປັນເດືອນ ເປັນປີ ເປັນໄຕມາດເນາະ. ຂ້າພະເຈົ້າວ່າຄລິບວິດີໂອນີ້ກໍຈະເປັນປະໂຫຍດໃຫ້ທ່ານ ເພື່ອໄປປັບໃຊ້ ໝູນໃຊ້ກັບວຽກງານຕົວຈິງຂອງທ່ານເນາະ. ຈາກມາຮອດນີ້ແລ້ວ ຂ້າພະເຈົ້າກໍຂໍຂອບອົກຂອບໃຈຫຼາຍໆທີ່ທ່ານໃຫ້ກຽດຮັບຟັງຕັ້ງແຕ່ຕົ້ນຈົນຈົບ. ເຈົ້າ, ຢ່າລືມແຊ ແລະ ກົດຕິດຕາມທາງຊ່ອງທາງຢູທູບ ແລະ ເຟສບຸກຂອງຂ້າພະເຈົ້າ ເພື່ອທ່ານຈະບໍ່ພາດຄລິບວິດີໂອໃໝ່ໆຈາກຂ້າພະເຈົ້າ. ເຈົ້າ, ຂໍຂອບໃຈ.